ບັນຫາຄວາມຍາກຈົນໄດ້ເຮັດໃຫ້ເຍົາວະຊົນລາວພາກັນປະລະການຮຽນໜັງສືເພີ່ມຂຶ້ນນັບມື້, ໂດຍສະເພາະແມ່ນເຍົາວະຊົນໃນຊົນນະບົດທີ່ປະລະການຮຽນ ຍັງໄດ້ພາກັນເດີນທາງໄປລັກລອບເຮັດວຽກໃນປະເທດໄທເພີ່ມຂຶ້ນເລື້ອຍໆ. ຊົງລິດ ໂພນເງິນ ມີລາຍງານຈາກບາງກອກ. ເຈົ້າໜ້າທີ່ຂັ້ນສູງໃນກະຊວງສຶກສາທິການ ແລະ ກິລາ ໄດ້ຢືນຢັນວ່າ ບັນຫາຍາກຈົນຂອງປະຊາຊົນລາວ ໂດຍສະເພາະແມ່ນໃນເຂດຊົນນະບົດນັ້ນ ໄດ້ກາຍເປັນສາເຫດສຳຄັນທີ່ເຮັດໃຫ້ເຍົາວະຊົນລາວໄດ້ພາກັນປະການຮຽນໜັງສືເພີ່ມຂຶ້ນນັບມື້, ຊຶ່ງຈາກການສຳຫຼວດໃນສົກຮຽນປະຈຳປີ 2018 ຫາ 2019 ທີ່ຜ່ານມານັ້ນ ພົບວ່າມີເຍົາວະຊົນລາວປະການຮຽນໃນລະດັບປະຖົມ, ມັດທະຍົມຕົ້ນ ແລະ ມັດທະຍົມປາຍ ໃນອັດຕາສະເລ່ຍ 2% ກັບ 7% ແລະ 8% ຕາມລຳດັບ. ນອກຈາກນັ້ນ, ການສຳຫຼວດຍັງພົບດ້ວຍວ່າ ການພັດທະນາຊັບພະຍາກອນມະນຸດໃນລາວຍັງບໍ່ສອດຄ່ອງ ແລະ ບໍ່ຕອບສະໜອງກັບຄວາມຕ້ອງການຕົວຈິງດ້ານແຮງງານ ທັງໃນພາກລັດ ແລະ ເອກະຊົນ, ຊຶ່ງມີສາເຫດມາຈາກການທີ່ສະຖາບັນການສຶກສາຊັ້ນສູງຂອງລັດ ແລະ ເອກະຊົນໃນລາວ ຍັງບໍ່ສາມາດພັດທະນາຫຼັກສູດການຮຽນການສອນໄດ້ທັນກັບສະພາບການພາຍໃນ ແລະ ນອກປະເທດທີ່ປ່ຽນແປງຢ່າງໄວວາ, ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ ເພື່ອສະໜອງໃຫ້ກັບການບໍລິຫານງານທີ່ທັນສະໄໝໃນພາກລັດ ແລະ ການຜະລິດສິນຄ້າຕ່າງໆ ຈະຕ້ອງໄດ້ຮັບການພັດທະນາຢ່າງຮີບດ່ວນ ດ້ວຍການສົ່ງເສີມໃຫ້ເຍົາວະຊົນລາວໄດ້ຮຽນໃນສາຍວິຊາຊີບໃຫ້ຫຼາຍກວ່າການຮຽນໃນສາຍສາມັນ, ດັ່ງທີ່ເຈົ້າໜ້າທີ່ຂັ້ນສູງໄດ້ຢືນຢັນກັບ VOA ວ່າ. ພວກເຮົາເລັງໃສ່ເລື່ອງການລະດົມໃຫ້ນັກຮຽນມັດທະຍົມຕອນຕົ້ນທີ່ຈົບແລ້ວໃນສາຍສາມັນນະ ໄປຮຽນຕໍ່ສາຍວິຊາຊີບ. ນີ້ແມ່ນຄາດໝາຍໜຶ່ງທີ່ສະພາແຫ່ງຊາດໄດ້ໃຫ້ແຕ່ລະແຂວງໄດ້ລະດົມນັກຮຽນທີ່ຈົບມັດທະຍົມຕອນຕົ້ນແລ້ວໄປຮຽນວິຊາຊີບ, ເພາະວ່າຖ້າໄປຮຽນມັດທະຍົມຕອນປາຍຈະໃຊ້ເວລາດົນ. ແລ້ວກໍພ້ອມດຽວກັນນັ້ນກໍແມ່ນເວົ້າເລື່ອງການລະດົມໃຫ້ນັກຮຽນທີ່ຈົບມັດທະຍົມຕອນປາຍເຂົ້າຮຽນຕໍ່ວິຊາຊີບ. ຈຸດນີ້ກໍເປັນພວກເຮົາເລັງໃສ່ຄາດໝາຍຂອງສະພາແຫ່ງຊາດເປັນຕົ້ນຕໍ. ທາງດ້ານທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກວດກາໃນກະຊວງສຶກສາທິການ ແລະ ກິລາ ຖະແຫຼງຢືນຢັນວ່າ ການທຸດຈະລິດໃນດ້ານການສຶກສາທີ່ເກີດຂຶ້ນຢ່າງກວ້າງຂວາງ ເປັນສາເຫດສຳຄັນທີ່ເຮັດໃຫ້ການສຶກສາໃນລາວມີຄຸນນະພາບຕ່ຳ ແລະ ໄດ້ສົ່ງຜົນກະທົບຕໍ່ການພັດທະນາຊັບພະຍາກອນມະນຸດໃນລາວ ທີ່ຖືວ່າມີຄຸນນະພາບຕ່ຳສຸດໃນກຸ່ມອາຊຽນດ້ວຍກັນ. ໂດຍການທຸດຈະລິດດ້ານການສຶກສາໃນລາວ ມີທັງການປອມໃບປະກາສະນີຍະບັດການສຳເລັດການສຶກສາ ທັງໃນລະດັບມັດທະຍົມ, ປະລິນຍາຕີ, ປະລິນຍາໂທ ແລະ ວິຊາຊີບຊັ້ນສູງ, ໂດຍເມື່ອສົມທົບດ້ວຍການຫຼິ້ນພັກຫຼິ້ນພວກ ແລະ ການຊື້ຕຳແໜ່ງໃນວົງການພະນັກງານຂອງລັດຖະບານ ໄດ້ເກີດຂຶ້ນໃນພາກສ່ວນທົ່ວປະເທດ, ຈຶ່ງໄດ້ສົ່ງຜົນກະທົບເຮັດໃຫ້ການຈັດຕັ້ງປະຕິບັດວຽກງານຕ່າງໆຂອງລັດຖະບານລາວ ບໍ່ສາມາດບັນລຸເປົ້າໝາຍໄດ້ຕາມແຜນການທີ່ວາງໄວ້, ເນື່ອງຈາກພະນັກງານຂອງລັດບໍ່ມີຄວາມຮູ້ຄວາມສາມາດໃນການປະຕິບັດງານຕົວຈິງນັ້ນເອງ. ສ່ວນເຈົ້າໜ້າທີ່ຂັ້ນສູງຂອງສະຫະພາບຢູໂຣບໃນລາວກໍຢືນຢັນວ່າ ສປປ ລາວ ຖືກຈັດໃຫ້ຢູ່ໃນອັນດັບທີ 2 ໃນຖານະທີ່ມີຈຳນວນພະນັກງານລັດຕໍ່ຈຳນວນປະຊາກອນລາວ ຄິດເປັນສັດສ່ວນທີ່ສູງສຸດຂອງອາຊຽນ, ໂດຍເປັນຮອງພຽງແຕ່ປະເທດບຣູໄນເທົ່ານັ້ນ, ກໍຄືລາວມີພະນັກງານລັດທັງໝົດ 184,870 ຄົນ, ຄິດເປັນສັດສ່ວນພະນັກງານລັດໜຶ່ງຄົນຕໍ່ປະຊາກອນລາວ 37 ຄົນ, ໃນຂະນະທີ່ເກນມາດຕະຖານຂອງອາຊຽນຢູ່ທີ່ສັດສ່ວນໜຶ່ງຄົນຕໍ່ 50 ຄົນ ແລະ ຈຳນວນພະນັກງານຂອງລັດຖະບານລາວດັ່ງກ່າວນີ້ ຍັງບໍ່ລວມເຖິງພະນັກງານລັດວິສາຫະກິດ, ທະຫານ ແລະ ຕຳຫຼວດ ທີ່ມີຈຳນວນຫຼາຍກວ່າ 100,000 ຄົນໃນທົ່ວປະເທດລາວແຕ່ຢ່າງໃດ. ທາງດ້ານກະຊວງແຮງງານຂອງໄທລາຍງານວ່າ ໃນປັດຈຸບັນມີແຮງງານສັນຊາດລາວທີ່ທຳງານໃນໄທຢ່າງຖືກຕ້ອງຕາມກົດໝາຍ ຈຳນວນທັງໝົດ 277,845 ຄົນ, ຊຶ່ງໃນນີ້ແບ່ງເປັນແຮງງານລາວທີ່ໄດ້ຜ່ານການພິສູດສັນຊາດ ແລະ ຂຶ້ນທະບຽນທຳງານໃນໄທຢ່າງຖືກຕ້ອງ 105,364 ຄົນ ແລະ ເຂົ້າມາທຳງານໃນໄທໂດຍຜ່ານບໍລິສັດຈັດຫາງານທີ່ທາງການລາວໄດ້ໃຫ້ການຮັບຮອງຈຳນວນ 172,481 ຄົນ ແລະ ຍັງຈະເພີ່ມຂຶ້ນອີກ 8,000 ກວ່າຄົນໃນທ້າຍປີ 2019 ນີ້. ແຕ່ຢ່າງໃດກໍຕາມ, ເຄືອຂ່າຍ າຍເພື່ອໃຫ້ການຊ່ວຍເຫຼືອແກ່ແຮງງານຕ່າງດ້າວໃນໄທ ກໍໄດ້ປະເມີນວ່າມີແຮງງານລາວຫຼາຍກວ່າ 600,000 ຄົນຢູ່ໃນໄທ, ໝາຍຄວາມວ່າມີແຮງງານລາວທີ່ລັກລອບທຳງານໃນໄທໂດຍຜິດກົດໝາຍຈຳນວນຫຼາຍກວ່າ 330,000 ຄົນໃນປັດຈຸບັນ ແລະ ເກີນກວ່າ 60% ຄືແຮງງານລາວເພດຍິງ ຈຶ່ງມີຄວາມສ່ຽງສູງທີ່ຈະຕົກເປັນເຫຍື່ອຂອງການຄ້າມະນຸດ, ໂດຍສະເພາະແມ່ນການຖືກບັງຄັບໃຫ້ຂາຍບໍລິການທາງເພດນັ້ນ. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA.